ຖ້ວຍ ລ້າງຖ້ວຍ ກິນແຕ່ຄືນນີ້ພຸ້ນເນາະ ຄືທຳມະດາ. ເອົາ 20 ພັນ. ບັນຍາກາດ ບຸນຢູ່ ງານບຸນປະຈຳປີຢູ່ ສປປ ລາວເນາະ ວ່າ ເນາະ ຕອນນີ້ກໍຮອດເຮືອນທີ່ເປັນບຸນບ້ານເດ້ພີ່ນ້ອງ. ໄປຫາຕອນຫາຂອງກິນພີ່ນ້ອງ. ອາຫານການກິນ ລາບ ບ້ານເຮົາເນາະ ເຊັດ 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 ຈຸ ຈຸ ພີ່ນ້ອງ ກິນຈຸເນາະມື້ນີ້ ໂອ້ຍ. ສະບາຍດີເນາະພີ່ນ້ອງເນາະ ມື້ນີ້ມາພົບກັບຊ່ອງບ້ານນາ Channel ຄືເກົ່າເນາະພີ່ນ້ອງເນາະ. ຄລິບນີ້ຊິພາພີ່ນ້ອງໄປບຸນເນາະພີ່ນ້ອງເນາະ ງານບຸນຢູ່ ງານບຸນປະຈຳປີຢູ່ ສປປ ລາວເນາະ ວ່າຊິເປັນແນວໃດເນາະ. ບຸນປະເພນີທາງບ້ານເຮົາກໍຊິແບບ ຄືວ່າມີບຸນບ້ານເຮົາ ເຮົາກໍໄປກິນບ້ານເຂົາ ບຸນບ້ານເຂົາ ເຮົາກໍມາກິນບ້ານເຮົາເນາະ ປ່ຽນກັນກິນ. ຄລິບນີ້ຊິພາພີ່ນ້ອງໄປກິນຕອນເນາະ ໄປຫາຢູ່ຫາກິນພີ່ນ້ອງເນາະ. ຫຼາຍຄລິບແລ້ວໄປຫາຢູ່ຫາກິນ ແຕ່ຮອບນີ້ໄປຫາກິນແບບກິນຂອງຟຣີພີ່ນ້ອງເນາະ ຊິໄປຕູດພີ່ນ້ອງມື້ນີ້ເນາະ. ຂ້າມຕາມໄປເບິ່ງໝໍລຳເລື່ອງຕໍ່ອີກພີ່ນ້ອງເນາະ ວ່າບັນຍາກາດທາງບ້ານເຮົາຊິເປັນແນວໃດພີ່ນ້ອງເນາະ. ໄປກິນປີ້ງຊຳລາບໍ່ເອີຍ ວ່າຊັ້ນ ໄປຝາກທ້ອງໄວ້. ບໍ່ເວົ້າຫຼາຍຍາຍຫ່າງພີ່ນ້ອງ ດຽວເຮົາຊິພາພີ່ນ້ອງໄປເບິ່ງບັນຍາກາດກັນເລີຍເນາະ ວ່າຊິເປັນແນວໃດພີ່ນ້ອງ ໄປກັນເລີຍ. ມາແລ້ວພີ່ນ້ອງເນາະ ຕອນນີ້ກຳລັງອອກເດີນທາງໄປຫາຕອນຫາຂອງກິນພີ່ນ້ອງເນາະ ອອກຫາຢູ່ຫາກິນດົນເລີຍ ອອກຫາຢູ່ຫາກິນເລີຍ ຢູ່ຫາກິນງານບຸນພີ່ນ້ອງ. ຈັງຫວະນີ້ລົດໃຫຍ່ຂີ່ໄກ ບຸນດູ ບໍ່ຢາກໃຫ້ເວົ້າ. ໄປຈອດຈານຳກັນພີ່ນ້ອງເອີຍ ບ້ານເຮົາແນວນີ້ແຫຼະເນາະ ທົ່ງໄຮ່ທົ່ງນາເນາະ ແລ້ວກໍເລາະຫາກິນ ບັດນີ້ເຮົາຍາມບຸນກໍໄປຫາກິນພີ່ນ້ອງ ໄປກັນເລີຍ. ໄປເນາະພີ່ນ້ອງເນາະ ຕອນນີ້ໃກ້ຈະຮອດແລ້ວພີ່ນ້ອງ ພາໄປເບິ່ງບຸນບ້ານຢູ່ລາວວ່າເປັນຈັ່ງໃດ ຢູ່ທຳນາພ້ອມ ຕາມນີ້ ໄປດູນຳກັນພີ່ນ້ອງເອີຍ ກິນຕອນ ກິນຕອນ. ໄປເນາະ ຕອນນີ້ກໍຮອດເຮືອນທີ່ເປັນບຸນບ້ານແລ້ວພີ່ນ້ອງ ຂີ່ລົດມາສັກພັກເນາະ ນີ້ ບ່າວວິໄຊກຳລັງເຊັກເຄື່ອງຢູ່ ຊິເຂົ້າໄປກິນຕອນໃນເຮືອນເຂົາເນາະ. ໄປພີ່ນ້ອງ ນີ້ເນາະ ບ້ານຫຼັງນີ້ ໄປເຂົ້າໄປຜູ້ບ່າວກິນຕອນມື້ນີ້. ພີ່ເຈມອນ ເຈມອນໂອ້. ເປັນຈັ່ງນັ້ນຕິ. ເຮີ້ຍ ນີ້ເຈົ້າຂອງບ້ານເນາະ. ນີ້ ມາ ຂຶ້ນມາແຕ່ເຮືອນນີ້ຕິ. ຂຶ້ນມາແຕ່ເຮືອນເນາະ. ສະພາລ້າງຖ້ວຍ. ນີ້ພີ່ເຈມອນເນາະ. ລ້າງຖ້ວຍ ລ້າງຖ້ວຍເນາະ. ກິນແຕ່ຄືນນີ້ພຸ້ນເນາະ ຄືທຳມະດາມື້ນີ້. ໄປ ຊິເຂົ້າໄປໃນເຮືອນເລີຍ. ຂຶ້ນມາໃນເຮືອນເນາະ. ໂອ້ ເອົາ ເສຍວິໄຊເນາະ ມາກິນຕອນມື້ນີ້. ປ້າໜູ ນີ້ ໄອ້ໂກ້ເນາະ. ມາ ມາ ຫຼາຍບ້ານມາພໍ້ກັນ. ມາພໍ້ໜ້າພໍ້ຕາກັນບັດນີ້. ເອົາ ເສຍວິໄຊ ກິນເຂົ້າຕິ. ນີ້ເນາະ ບຸນບ້ານເນາະ. ໂອ້ຍ ຢ່າລືມເອົາສາຍລິບມາ. ບຸນບ້ານເນາະ ກິນເຂົ້າກິນນ້ຳພີ່ນ້ອງ ມາເພຍເນາະ ດາບ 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 ດາບ. ກິນເຂົ້າແຊບໆນຳກັນພີ່ນ້ອງ. ບໍ່ແມ່ນຈອດ ເຫັນຈອດຢູ່ທາງ ເພາະວ່າແມ່ນມັນແຫຼະ. ໃຊ່ ເຈົ້າພາບທັງສອງ. ທາງໃຫຍ່. ອໍ ຕອນນີ້ເຈາະຈຸພີ່ນ້ອງ ບ່າວວິໄຊເພິ່ນ ຕົວຈ້າເລີຍພີ່ນ້ອງເອີຍ. ບ້ານເຮົາເນາະ ອາຫານການກິນ. ລາບ ລາບເນື້ອດິບໆເລີຍ ຈັງຫວະນີ້. ພີ່ນ້ອງ ປີ້ງຊຳລາ. ເອົາ ພີ່ນ້ອງເນາະ ເອົາໃສ່ໄມ້ບໍ່? ບໍ່ ບໍ່ ບໍ່ໃສ່. ເອີ ເດີພີ່ນ້ອງເດີ ບຸນບ້ານເຮົາເດີ ມື້ນີ້ເດີ. ຈວດຈາດ ມາຄັບ ນີ້ຈຸເນາະ ຈຸແຕ່ວ່ານ້ອຍເນາະ ຊອຍຈຸພີ່ນ້ອງ ຈວດຈາດ ເອີ ໂອ້ ຄັກໆ ຄັກໆ ພ້ອມດ້ວຍຜັກພີ່ນ້ອງ ສະຫຼັດວ່າຊັ້ນ ຈວດຈາດເລີຍ. ຄັກໆ ຫາຕິ ເສຍໂປ້ນີ້ຕິ ຫາຕິ ຈັກຕອນນີ້ຕິ ໂອ້ ຄົນດັງນະ ຄົນດັງນະ ຈັກຕອນນີ້ຕິ ເຫັນຢູ່ບໍ່? ເອີ ເສຍວິໄສ. ໂອ້ຍ ແຊບໆນຳກັນພີ່ນ້ອງ. ພີ່ນ້ອງ ນີ້ແຊບໆນຳກັນນີ້ ຈຸ ຈຸ ພີ່ນ້ອງ ກິນຈຸເນາະມື້ນີ້. ໂອ້ຍ ມາບຸນບ້ານປ້າໂນມື້ນີ້ ບຸນບ້ານນີ້ ຫຍັງວະ ໜອງບົວ ເອີ ໜອງບົວຂາວເນາະ ທາງ ສປປ ລາວ ພີ່ນ້ອງ. ຈັງຫວະນີ້ເນາະ ນີ້ ປີ້ງຊຳລາ ພີ່ນ້ອງ ນີ້ເນາະ ແຈ່ວເພຍຂົມໆເລີຍພີ່ນ້ອງເອີຍ. ເອີ ພີ່ນ້ອງ ສຸດຍອດ. ຖືກເມຍຜູ້ເປັນເຈົ້າ ຖືກເມຍຜູ້ເປັນເຈົ້າ ໄດ້ເມຍໜຸ່ມຍັງສາວ ມີຜິວຂາວສົມງາມ ຊື່ອະມິດຕະຕານ້ອຍ. ຈັງຫວະນີ້ກະຖືວ່າ ເປັນຄົນໜຸ່ມ ລຸ້ນໂຊກກັນພີ່ນ້ອງເນາະ ຕົກຢູ່ໃນບ້ານນີ້ ເລີດຄ່າມະຫາຄຸນ ພວກສັດຕູຈຶ່ງຍອມເຂົ້າມາເປັນທີ່ກ້າ ຂອງທີ່ເສຍໄປແລ້ວ ພີ່ນ້ອງເນາະ ລຸ້ນໂຊກກັນເນາະ. ເຮັດເຂົ້າຫຼາຍປີນີ້ຄື 90 ພໍແຫຼະ ໄມ້ໃສ່ນ້ຳນີ້ຕິ ປາໄວ້ ຈະປາໜູ. ອ້າວ ເນາະ ມາຟັງດອກຟັງລຳ ທິດທາງມາສຽງຊີ ເອີ ປີນີ້ຊິເຮັງບໍ່ເນາະ. ປະມານແລ້ວເນາະ. ເອົາລະພີ່ນ້ອງເນາະ ຕອນນີ້ເຮົາກະຮອດໜ້າຮ້ານໝໍລຳແລ້ວວ່າຊັ້ນ. ນີ້ ໜ້າຮ້ານໝໍລຳນີ້ ບ່າວໂນກະທຳການປູສາດເນາະພີ່ນ້ອງເນາະ ປູສາດປູເສື່ອນອນ. ເອີ ກຽມແລ້ວມື້ແລງນີ້ນອນເລີຍ ນອນເລີຍ ນອນ ນອນ. ດຽວຈາດພີ່ນ້ອງນະ ບ້ານເຮົາເນາະ. ຈັ່ງໃດເນາະ ເອີ ພີ່ນ້ອງຂອງພວກເຮົາ. ເອົາລະພີ່ນ້ອງເນາະ ເອີ ຕອນນີ້ວັນທີ 6 ໄປຜູກແຂນນຳເພິ່ນເດີ ສິດ ຢູ່ໜ້າຮ້ານໝໍລຳເລື່ອງເນາະ. ເອີ ບໍ່ຫາອ່ານນຳແມ່ເນາະ ອ່ານເອງໂລດ ຈັກໜ້ອຍບໍ່ຮູ້ຄວາມລັບເພິ່ນເຈົ້າ. ເອີ ໜ້າຮ້ານໝໍລຳເລື່ອງ ຜູ້ເຖິງກໍບໍ່ອ່ານເນາະ. ກັນທີສອງ ຈັງຫວະນີ້ ເຮົາຊິມານັ່ງຢູ່ວັດເນາະ. ມາໄລ່ຊິລຳນີ້ ມື້ອື່ນເຊົ້າ ມື້ອື່ນເຊົ້າບໍ່ໄດ້ໄປທາງ ວ່າມື້ອື່ນເຊົ້າ. ໂອ້ ໄວ້ ເອົາເນາະ ຈັງຫວະນີ້ເນາະ ຍັງຖ້າຄາລຳເນາະ. ເອົາເນາະ ຈັງຫວະນີ້ເນາະ ທີມງານກໍຢູ່ຮອດຄ່ຳຮອດມືດວ່າຊັ້ນພີ່ນ້ອງເອີຍ. ນີ້ ເຈົ້າພາບມາທາງທ່ານເສຍວິໄສພີ່ນ້ອງເອີຍ. ເສຍໃຫຍ່ໃຈດີເຮົາເດີນທາງມາຈາກທາງແຂວງຈຳປາສັກພີ່ນ້ອງເອີຍເນາະ ລາວໃຕ້ ລາວໃຕ້ມື້ນີ້. ເພາະວ່າມື້ນີ້ມາພົບກັບໄອ້ລຳເລື່ອງພີ່ນ້ອງເອີຍ ກາງຄືນເນາະ ບັນຍາກາດລາວໃຕ້ເຮົາ. ບັນຍາກາດພີ່ນ້ອງບ້ານເຮົາ ໝໍລຳເລື່ອງ. ງໆແດ່ ພີ່ນ້ອງບ້ານເຮົາ ຂໍສຽງຕົບມືເນາະ. ແຕ່ວ່າອັນເກົ່າໆກໍມີຢູ່ເນາະ ພີ່ນ້ອງຢ່າຊິຕົກໃຈເນາະ. ຜູ້ລາງຄົນຢາກຂໍຜົນງານກອນລຳເກົ່າໆ ກໍຂໍມາໄດ້ ພີ່ນ້ອງບ້ານເຮົາ ທີມງານລູກຫຼານ ກອນລຳໄດ້ຍັງຈື່ ກໍຕອບສະໜອງໃຫ້.